າຍດີນ້ອງ. ສະບາຍດີ. ໂອ້ຍ ແມ່ຄ້າແຄມທາງ ຂາຍນ້ຳປັ່ນ ກາເຟ ນົມເຢັນ. ໂອ້ຍ ເນາະ ເນາະ ເນາະ. ເປັນແນວໃດ ໄດ້ຂາຍດີບໍ່? ພໍໄດ້ຢູ່. ພໍໄດ້ຢູ່. ໂອ້ ນ້ອງຊື່ຫຍັງເດ? ຊື່ກີຕາ. ນ້ອງກີຕາ. ໂອ້ ກີຕານີ້ສ້າງຄອບຄົວແລ້ວບໍ່? ຍັງເທື່ອ. ຍັງ. ໂອ້ຍ ຍັງໂສດ. ມື້ນີ້ນີ້ເປັນບຸນຕາເດີ FC ບ່າວສຽງ ແລ້ວກໍທຸກຄົນເນາະ. ບ່າວສຽງຂັບລົດມາເມື່ອຍ ແລ້ວກໍມາແວະຊື້ນ້ຳປັ່ນ ແລ້ວກໍ ໂອ້ ນ້ອງ ນ້ອງປັ່ນອັນໃດເດ? ມີຫຼາຍປັ່ນ ມີໝາກໄມ້ກໍມີ. ໂອ້ ໝາກມັນຫຍັງກໍມີ ໝາກໄມ້ຫຍັງຕ່າງໆ ກາເຟ ຫຼືວ່ານ້ຳປັ່ນ ຫຼືວ່າເປັນຊົງບໍ່ ເປັນ ໂອ້ ໂອວັນຕິນຫຍັງ. ເຈົ້າ ເຈົ້າ ເຈົ້າ. ອັນນ້ອງຢູ່ເມືອງໃດນີ້ນະ? ເມືອງນາຊາຍທອງ. ເມືອງນາຊາຍທອງ. ຈະເປັນບ້ານໃດ? ບ້ານໜອງສະ. ບ້ານໜອງສະເນາະ. ໂອ້ ຜູ້ໃດກາຍໄປກາຍມາຢ່າລືມເດີ ບ່າວສຽງຈະມີຮ້ານອັນນ້ຳປັ່ນແຄມທາງເປັນຂາປະຈຳ ເພາະວ່າບ່າວສຽງຈະ ແວະອຸດໜູນໄດ້ເດີ. ໂດຍ ເລາະສົ່ງອັນເຄື່ອງຕະຫຼອດ. ມື້ໜ້າບ່າວສຽງຈະເອົາຄຣີມໂອໂຫມາໃຫ້ທາເດີ. ໂດຍ ໄດ້. ນ້ອງກໍທາຢູ່ຕິ? ທາ. ເອີຍ ລອງເບິ່ງ. ງາມເລີຍເນາະ. ອັນນີ້ກໍຄືຮ້ານນ້ອຍເພິ່ນຢູ່ແຄມທາງ. ຂາຍໄດ້ປະມານຈັກຈອກ? ປະມານ 20 ປາຍ. 20 ປາຍຈອກ. ໂອ້ ກໍຫຼາຍເຕີບເລີຍທຸກຄົນເນາະ. ພໍໄດ້ຢູ່ ບໍ່ປານ. ໂດຍ ໂດຍ ແຕ່ແມ່ຄ້າເພິ່ນວ່າຍັງໂສດ. ຫຍອກ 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 ຫຍອກແມ່ຄ້າເນາະ. ເອົາ ຂອບໃຈຫຼາຍໆນ້ອງ. ບາຍບາຍ. ເດີ ບາຍບາຍ. ບາຍບາຍ.